ເປັນໃຜແອມອະ? ອາມອນ. ອາມອນ. ອາມອນຖືວ່າຫຼານນີ້ທຸກຄົນ ເປັນພາສາຂອງເຮົາເອີ້ນວ່າອາມອນ. ປ້າຍລົດຫວຽດນາມກໍເປັນແບບນີ້ແຫຼະທຸກຄົນ. G1 ນີ້ມັນມາຈາກຈັງຫວັດໄຫນນະ? 100 ປາຍ. 100 ປາຍຄອບຄົວ. ປາໂທ້ ຖ້າເປັນພາສາຫວຽດນາມເອີ້ນວ່າ 100 qua gia đình. ຢູ່ປະເທດລາວ ພາສາລາວກໍບໍ່ເຂົ້າໃຈ. ໂອ້ ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າສູ່ຊ່ອງເບົາເຕີມຄົນດອຍນະ. ກະສຳລັບ EP ນີ້ກະເບົາເຕີມໄດ້ມີໂອກາດໄປເບິ່ງໄປຊົມໝູ່ບ້ານທີ່ຊົນນະບົດຊາຍແດນລາວຫວຽດນາມນະທຸກຄົນ. ດຽວນີ້ແມ່ນເຮົາໄປກັບບ່າວຄົມ ພກໂດ ນະທຸກຄົນ ສອງຄົນເຮົາໄດ໋. ແລະ ອັນເຮົາກະຢາກໄປເລາະຊົມຊົນນະບົດແຖວຊາຍແດນລາວຫວຽດນາມ ກໍຈະເປັນໝູ່ບ້ານອາໂສກນະ. ທີ່ອອກແຕ່ນີ້ໄປຫາຊາຍແດນຫວຽດນາມນີ້ກະມັນບໍ່ໄກເທົ່າໃດນະທຸກຄົນ. ແຕ່ວ່າດຽວນີ້ເຮົາຍັງຢູ່ບັນຍາກາດນອກບ້ານນະທຸກຄົນ. ເຮົາຢາກເບິ່ງທຳມະຊາດນີ້ ປາໂທ້ທຸກຄົນ ຫຍ້ານີ້ກະຂຽວສົດງົດງາມນະທຸກຄົນ. ນີ້ ອັນນີ້ເປັນຢູ່ນອກນະ ກໍຈະມີເຮືອນສອງສາມຫຼັງນະທຸກຄົນ ທີ່ເຂົາເຈົ້າຢູ່ຖຽງນະ. ແທ້ຈິງຫັ້ນບ້ານຂອງເຂົາເຈົ້າກັບບ້ານເກົ່າກໍຢູ່ໃນຫັ້ນນະ. ອາຊອກນີ້ກໍມີສອງອາຊອກ ອາຊອກອໍຮໍ ອາຊອກແວນນະທຸກຄົນ ເປັນພາສາຂອງທ້ອງຖິ່ນເອີ້ນໄດ໋. ແລະ ອາຊອກໂຕມັນຫຼາຍຄອບຄົວແມ່ນພາກເມືອງນັ້ນນະທຸກຄົນ. ແລະ ອັນຕາມພູນັ້ນກໍຈະເປັນ ເບື້ອງໜຶ່ງກໍຈະເປັນຂອບເຂດລາວເຮົາ ແລະ ເບື້ອງໜຶ່ງກໍຈະເປັນຂອບເຂດຫວຽດນາມໄດ໋. ຖ້າເຮົາກາຍໄປແຕ່ນີ້ໄປພຸ້ນກະມັນບໍ່ໄກເທົ່າໃດ ມັນບໍ່ພໍເທົ່າໃດຫຼັກນະທຸກຄົນ ປະມານ 2 ຫຼັກເຖິງຈະຮອດນະ. ໃນໝູ່ບ້ານນີ້ ໃນການດຳເນີນຊີວິດຂອງເຂົາເຈົ້າກະມັນຄ້າຍໆກັບຊົນນະບົດຫວຽດນາມໄດ໋ ບໍ່ວ່າປະເພນີອີ່ຫຍັງຕ່າງໆຫັ້ນນະ ເຂົາເຈົ້າລຽນແບບຊົນນະບົດຫວຽດນາມນະ. ນີ້ ເຂົາເຈົ້າເຮັດມັນບໍ່ ຫຼືວ່າປູກເຂົ້າເຮັດນາມີໄດ໋ ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານທີ່ທົ່ງພຽງນະ. ພຸ້ນ ດຽວເຮົາຈະເຂົ້າໄປໃນໝູ່ບ້ານເຂົາເຈົ້າເລີຍນະທຸກຄົນ. ດຽວນີ້ເຮົາກໍກຳລັງກ້າວໄປສູ່ບ້ານທີ່ມີຄອບຄົວຫຼາຍນະທຸກຄົນ. ນີ້ກໍຈະເປັນຄອບຄົວໝູ່ບ້ານນີ້ແຫຼະທຸກຄົນ ບ້ານອາໂສກນີ້ແຫຼະ ແຕ່ວ່າເຂົາເຈົ້າຢູ່ຖຽງນະ. ເຂົາເຈົ້າຢູ່ຖຽງຕາມດິນສວນຂອງເຂົາເຈົ້າໄດ໋. ໂອ້ ສ່ວນຫຼາຍຢູ່ນີ້ເຂົາເຈົ້າເຮັດມັນໄດ໋ ເຮັດມັນເຮັດນາ ໄຮ່ບໍ່ມີໄດ໋ຢູ່ນີ້ນະ. ຖ້າເຂົາເຈົ້າເຮັດໄຮ່ ເຂົາເຈົ້າເຮັດແຕ່ສວນເຂົາປູກພິກບໍ່ ໝາກແຕງບໍ່ນະທຸກຄົນ. ໂອ້ໂຫ ງາມອີ່ຫຼີນະທຸກຄົນ ຕົ້ນຕານ. ໂອ້ຍ ບັນຍາກາດມັນທ້ອງຟ້າມືດຄຶ້ມໄດ໋ ບາງເທື່ອອາດຈະຕອນແລງນີ້ຟ້າຫຼັງຝົນເດ້ທຸກຄົນ. ອັນນີ້ກໍຈະເປັນເດີ່ນໂຮງຮຽນຂອງເຂົາເຈົ້າ ເຂົາເຈົ້າຮຽນຮອດ ປ.5 ເລີຍທຸກຄົນ ບໍ່ຮອດ ມ. ໄດ໋ນີ້. ທີນີ້ເຮົາເຂົ້າສູ່ໝູ່ບ້ານອາໂສກແລ້ວທຸກຄົນ ໝູ່ບ້ານທີ່ຕິດຊາຍແດນລາວຫວຽດນາມໄດ໋. ຟາກເບື້ອງນັ້ນກໍຈະເປັນຫວຽດນາມນະທຸກຄົນ ແລະ ຟາກເບື້ອງນັ້ນກໍ ຖ້າເຮົາຂ້າມໄປພູເບື້ອງນີ້ກໍຈະເປັນຫວຽດນາມເຄິ່ງໜຶ່ງ ແລະ ລາວເຮົາເຄິ່ງໜຶ່ງໄດ໋. ດຽວນີ້ກໍຈະເປັນ ນີ້ກໍໝູ່ບ້ານທີ່ມີຄອບຄົວຫຼາຍຄອບຄົວທີ່ເຂົາເຈົ້າອາໄສຢູ່ໄດ໋. ກໍມີສອງຟາກ ຟາກເບື້ອງນັ້ນກໍຈະແມ່ນຄືກັນ ແຕ່ວ່າກໍມີເສັ້ນທາງແຍກ ເສັ້ນທາງໄປພຸ້ນກໍອອກເມືອງສະໝວຍນະ ເສັ້ນທາງໄປພຸ້ນກໍອອກຫວຽດນາມເລີຍນະທຸກຄົນ. ແຕ່ນີ້ໄປຫາຫວຽດນາມນີ້ກໍບໍ່ພໍເທົ່າໃດຫຼັກທຸກຄົນ ປະມານຫຼັກປາຍຮອດໄດ໋. ເພງທີ່ເຂົາເຈົ້າຟັງນີ້ກໍຈະເປັນເພງຫວຽດນາມໄດ໋ ສ່ວນຫຼາຍນະທຸກຄົນ. ໂອ້ ນີ້ຈະເປັນເຮືອນແບບດັ້ງເດີມນະ. ໂອ້ ເອົາ ສຳບາຍດີ. ໂອ້ ຟັງເພງຫວຽດນາມເນາະ. ເຂົາເຈົ້າຟັງເພງຫວຽດນາມເດ້. ໂອ້ ນີ້ ບັນຍາກາດນີ້ຄັກອີ່ຫຼີນະທຸກຄົນ. ໂອ້ ຄອບຄົວມີຫຼາຍອີ່ຫຼີເດ້. ເຂົາເຈົ້າຢູ່ຕິດໆກັນເລີຍນະທຸກຄົນ. ນີ້ຝົນຕົກເດ້ມື້ນີ້. ເບິ່ງ ນີ້ຢູ່ເຮືອນຕາມເດີ່ນບ້ານຂອງເຂົາເຈົ້ານີ້ປຽກໝົດນະ ເພາະວ່າບັນຍາກາດ ຢູ່ໝູ່ບ້ານນີ້ກໍຈະເປັນບັນຍາກາດຫວຽດນາມນະທຸກຄົນ. ບ້ານສວນ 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 ເປັນແອມອະ? ອາມອນ ອາມອນ ອາມອນຖືວ່າຫຼານນີ້ທຸກຄົນ ເປັນພາສາຂອງເຮົາເອີ້ນວ່າອາມອນ ຫຼານ ກ້ອນກັນ ກັນ ກັນຖືວ່າຜູ້ຍິງນະ ເປັນພາສາຂອງເຮົາ ພາສາເຜົ່າເຮົາເອີ້ນວ່າກັນນະ ກັນນີ້ຜູ້ຍິງໃດ໋. ເຮົາ ນີ້ ພູກໍໃກ້ໆນີ້ແຫຼະທຸກຄົນ ເວລາເຂົາເຈົ້າມາເຂົ້າປ່າເຂົ້າດົງນີ້ ນີ້ ແຖວໃກ້ໆນີ້ແຫຼະທຸກຄົນ ເພາະວ່າເຂົາເຈົ້າໄປຊອກຫາກະຮອກອີ່ຫຍັງຕ່າງໆນະ ມັນບໍ່ຍາກນະ ແຕ່ວ່າພູຂອງເຂົາເຈົ້ານີ້ມັນຈະບໍ່ສູງຄືພູບ້ານເຮົາເດ້ ເພາະວ່າບ້ານເຮົາກໍເປັນ ເຮົາຢູ່ໃນນີ້ ພູສູງອີ່ຫຼີນະ ແຕ່ວ່າເຂົາເຈົ້າຫັ້ນມັນເປັນທົ່ງພຽງນະ ກໍສ່ວນຫຼາຍຢູ່ນີ້ເຂົາເຈົ້າເຮັດນານະທຸກຄົນ ເຂົາເຈົ້າຈະບໍ່ເຮັດໄຮ່ນະ. ຖ້າເຂົາເຈົ້າເຮັດໄຮ່ມີແຕ່ເຮັດສວນທີ່ເຂົາເຈົ້າຢາກປູກໝາກພິກ ໝາກແຕງນະ ຢູ່ນີ້ເດ້. ໂອ້ ລົດທຸກຄັນນີ້ເຂົາເຈົ້າໃຊ້ເປັນລົດຫວຽດນາມໝົດນີ້ ປ້າຍລົດຫວຽດນາມກໍເປັນແບບນີ້ແຫຼະທຸກຄົນ. ເຮົາບໍ່ຮູ້ວ່າ G1 ນີ້ມັນມາຈາກຈັງຫວັດໄຫນນະ. ເປັນລົດຍີ່ຫໍ້ຮອນດ້າເດ້. ອັນນີ້ກໍຈະເປັນເຜົ່າກະໄນ ບຣູກະໄນນະ ບຣູກະໄນນະທຸກຄົນ. ໂອ້ ບ້ານສວນ ໂຈດແຕ່ສັນຊາ. ໂອ້ ເຂົາເຈົ້າກັບແຕ່ລ້າງຖ້ວຍລ້າງບ່ວງນະ. ໂອ້ ເຫັນບໍ່ ນີ້ກໍເຮືອນແບບດັ້ງເດີມ. ໂອ້ ບ້ານສວນ ປະລະເຈົ້າ ໂຢ ເມື່ອອີອັນໂຈດແຕ່ປະໃດ ອີອັນກີຣາວ. ໂອ້ ອີອັນຣາວກີ. ອັນນີ້ແມ່ເຖົ້າຮັບຜິດຊອບອັນລູກຫຼານນະ. ໂອ້ ສະບາຍດີ. ນີ້ມາຕຸໂດຍເນາະ ບອກກະຕຸໂດຍກະ ບອກຕຸໂດຍເນາະ. ນ້ອງ ບຸນບອກຕຸໂດຍເລີຍ ແຕ່ວ່າມາປຸກນິກຕຸໂດຍເລີຍ. ໂອ້ ມັນສັ່ນ ຕັນໂດປອກງາສວນເລີຍມາສົ່ງກະ ຕັນໂດ 8 ເກີຍ 8 ເກີຍ. ໂອ້ ແວລະມັນເນາະ ແວລະຊອກ ອາຊອກເນາະ ເຊ ເຊ ແວລ ບາດ ກະມານຳແວລ ກະມາຕົງອາຊອກຫາເຮີ ກະມີອັດຕູຊູມາແວປະຕາຍກະລາຍກີ ແຕ່ວ່ານາຍບ້ານນີ້ມາມຸຍ ມອຍ. ໂອ້ ເອົາທຸກຄົນ ເຮົາເອີ້ນວ່າອາຊອກອາຫໍ ອາຊອກແວລ ແຕ່ນາຍບ້ານນີ້ອັນດຽວເນາະ ຜູ້ດຽວ ອັນດຽວ ແບບວ່າສອງບ້ານຫັ້ນ ແຕ່ວ່າເຂົາຈະເອີ້ນວ່າອາຊອກອາຫໍແມ່ນນະ ເຂົາເຈົ້າຍ້າຍໄປຢູ່ທ່ຽງນະ. ອັນນີ້ເປັນບ້ານເກົ່າເນາະ ອາຊອກອາຫໍເປັນບ້ານໃໝ່ ບ້ານເກົ່າຄືກັນ ບ້ານເກົ່າຄືກັນ ແຕ່ວ່າຕົວນັ້ນເປັນທ່ຽງເນາະ ເປັນທ່ຽງ. ອັນນີ້ກໍເປັນບ້ານເກົ່າດັ້ງເດີມນະ ແຕ່ນີ້ໄປຫາອັນນັ້ນ ຊາຍແດນຫວຽດນາມນີ້ 3 ຫຼັກໄດ໋. ງາຍປຸບເລີຍ ເຄື່ອງເກົ່າແມ່ນງາຍຢວນທຸກເລື່ອງເລີຍ. ຊື້ອີ່ຫຍັງຕ່າງໆ ເຂົາເຈົ້າອອກຫວຽດໝົດນະທຸກຄົນ ແຕ່ວ່າສ່ວນຫຼາຍຢູ່ນີ້ເຂົາເຈົ້າໃຊ້ເປັນເງິນດົງເນາະ ເງິນດົງ. ອາຊີບຂອງເຂົາເຈົ້າແມ່ນເຮັດນາບໍ່ ເຮັດໄຮ່ ເຮັດນາ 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 ແລະ ເຮັດສວນມັນເນາະ. ໂດຍ ດຽວນີ້ຫັ້ນມັນເທົ່າໃດລາຄາ? ລາຄາເຂົາຊື້ເປັນໂລຢູ່ນີ້ ໂລ 1,300 ແລ້ວ. ໂອ້ ທຸກຄົນ ຂຶ້ນແລ້ວໄດ໋ ຕອນນັ້ນເຮົາຂາຍນີ້ມີແຕ່ 1,100 ນະ ແຕ່ດຽວນີ້ຫັ້ນ 1,300 ນະ. ຖ້າເປັນພາສາຂອງຫວຽດນາມເອີ້ນວ່າງິນບາຄືເກົ່ານະທຸກຄົນ ງິນບາຄືເກົ່າໄດ໋. ແຕ່ວ່າ 1,300 ນີ້ເຂົາເຈົ້າຫັ້ນເວົ້າແບບເປັນພາສາຂອງລາວເຮົານະ. ອັນນີ້ກໍຈະເປັນເຜົ່າ ເຜົ່າອີ່ຫຍັງນີ້? ເຜົ່າກະໄນ ເຜົ່າກະໄນ. ໂອ້ ເຜົ່າກະໄນ ແຕ່ວ່າບາງຄຳນີ້ເຮົາຈະເຂົ້າໃຈພາສາຂອງເຂົາໄດ້ ແຕ່ວ່າບາງຄຳນີ້ເຮົາຈະບໍ່ເຂົ້າໃຈຫັ້ນນະ. ພາສາຂອງເຂົາເຈົ້າເປັນບຣູກະໄນ ແຕ່ວ່າມັນນະມີສຳນຽງແບບພາສາຂອງບ່າວເຕີມກໍມີນະທຸກຄົນ. ເຊ ບໍ່ແວລກະນານກະລວມ 300 ປາຍ 100 ປາຍຄອບຄົວ. ປາໂທ້ ຫຼາຍຂະໜາດໃດ 100 ປາຍຄອບຄົວນີ້ແຫຼະທຸກຄົນ. ຖ້າເປັນພາສາຫວຽດນາມເອີ້ນວ່າ 100 qua gia đình ນະ. 100 ປາຍຄອບຄົວນະ. ຢູ່ນີ້ຫັ້ນເຂົາເຈົ້າຮູ້ພາສາຫວຽດຫຼາຍເນາະ. ພາສາຫວຽດຫັ້ນ ຖ້າທຽບເປີເຊັນພາສາຫວຽດກັບພາສາລາວ ເຂົາເຈົ້າຮູ້ພາສາຫວຽດຫຼາຍກວ່າເດ້ທຸກຄົນ ເພາະວ່າມັນຕິດກັບຊາຍແດນຫວຽດນາມນະ. ເວລາເຂົາເຈົ້າອອກໄປຫຼິ້ນແມ່ນມັກຈະໄປຫຼິ້ນຢູ່ຫວຽດນາມເລີຍ ບໍ່ວ່າໄປຊື້ເຄື່ອງອີ່ຫຍັງຕ່າງໆ ປະເພນີຫັ້ນນະ ກະຄ້າຍໆກັບຫວຽດນາມເລີຍໄດ໋ ໂດຍສະເພາະກັບບຸນກຸດນີ້ ເວລາບຸນກຸດທ້າຍປີນີ້ ເຂົາເຈົ້າເຮັດໝົດທຸກຄອບຄົວໄດ໋ ໝູ່ບ້ານນີ້ນະ. ເບິ່ງພາບເບິ່ງນັ້ນນະ ເຂົາເຈົ້າຕຳຕາງຕີນພູເລີຍນະ ແຕ່ວ່າພູຂອງເຂົາເຈົ້ານີ້ຈະບໍ່ສູງ ໃກ້ໆນີ້ທຸກຄົນ ຈະມີສຽງກະຮອກອີ່ຫຍັງຕ່າງໆ ເຮົາຈະໄດ້ຍິນໄດ໋. ໂອ້ ບັນສວນ ໂຈແຕ່ກໍ ໂຈແຕ່ກໍນີ້. ທຸກຄົນ ກັບແຕ່ພູເດ້. ທຸກຄອບຄົວນີ້ເຂົາເຈົ້າຈະມຸງເປັນກະເບື້ອງຫວຽດນາມໝົດນະທຸກຄົນ. ສ່ວນຫຼາຍຖ້າເຂົາເຈົ້າເຮັດເຮືອນກໍ່ນີ້ ເຂົາເຈົ້າຈະມຸງເປັນກະເບື້ອງໄທນະ ກະເບື້ອງແບບກະເບື້ອງດຳໆ ແດງໆ ແບບນັ້ນນະທຸກຄົນ. ແຕ່ວ່າຖ້າເຂົາເຈົ້າເຮັດເຮືອນໄມ້ນີ້ ເຂົາເຈົ້າຈະມຸງເປັນກະເບື້ອງຂາວແບບນັ້ນນະທຸກຄົນ. ນີ້ ເຂົາເຈົ້າເລື່ອຍໄມ້ ຢາກເຮັດເຮືອນແລ້ວໄດ໋ນີ້ ຢາກເຮັດເຮືອນໃໝ່. ຖ້າເຂົາເຮັດເຮືອນໃໝ່ ອັນນີ້ກໍຈະເປັນເຮືອນຄົວແລ້ວໄດ໋ນີ້ນະທຸກຄົນ. ໂອ້ໂຫ ນ້ຳນີ້ເຂົ້າຢູ່ໃນຕາລ່າງເລີຍເດ້ນີ້. ນີ້ໄດ້ບໍ່? ໂອ້ ໄດ້ນະ ແຕ່ວ່າຈະບໍ່ເສຍຄ່າເດ້. ນີ້ເປັນບ່ອນທີ່ເຂົາເຈົ້າໄລ່ເງິນ ແຕ່ວ່າເຂົາເຈົ້າໄລ່ຊື່ໆນະ ຈະບໍ່ໄດ້ເສຍຄ່ານະ. ນີ້ເດີນາງ ຕັກນ້ຳເນາະ. ໂອ້ ໄດ້ບໍ່? ໂອ້ ອັນນີ້ເປັນໜ້າທີ່ຂອງລູກຜູ້ຍິງໃນເຂດນີ້ໄດ໋. ຕັກນ້ຳ ລ້າງຖ້ວຍລ້າງບ່ວງ ປັດກວາດເຮືອນຊານ ໜ້າທີ່ຂອງລູກຜູ້ຍິງໄດ໋. ໂອ້ ນີ້ເລີ່ມສ້າງເຮືອນໃໝ່ລະ ຈະເປັນເຮືອນກໍ່ ຈະເປັນເຮືອນກໍ່. ສ່ວນຫຼາຍເຂົາເຈົ້າ ເວລາເຂົາເຈົ້າເຮັດເຮືອນກໍ່ ອຸປະກອນອີ່ຫຍັງຕ່າງໆ ເຂົາເຈົ້າເອົາໄປຊື້ທີ່ຫວຽດນາມໝົດນະ. ສິນຄ້າ ບໍ່ວ່າເຫຼັກ ບໍ່ວ່າປູນ ອີ່ຫຍັງຕ່າງໆ ເຂົາເອົາໄປຊື້ຫວຽດນາມ ເພາະວ່າມັນໄກເດ້. ໂອ້ ໂອ້ ຈານດາວທຽມລາວແຊັດ ເຖິງມັນວ່າຕິດຊາຍແດນ ແຕ່ວ່າສ່ວນຫຼາຍເຂົາເຈົ້າມັກເບິ່ງໜັງເປັນໜັງໄທໄດ໋ ຈະເປັນໜັງຊ່ອງ 7 ໜັງຊ່ອງ 3 ນະທຸກຄົນ. ຈະມີຮ້ານແປງລົດໃນຊົນນະບົດໄດ໋. ໂອ້ ມີຮ້ານແປງລົດພ້ອມເນາະ. ໂອ້ ເປັນຮ້ານໃຫຍ່ເດ້ທຸກຄົນ. ເຮັດທັງຈັກບໍ່ຢູ່ນີ້ບໍ່? ຕະທັງເອົາມາເຮັດໄມ້ເລື່ອງແຊ. ຕຶກໄມ້ເລື່ອງ ໄມ້ ກຶບລຸນເລື່ອງແຊເຕະຕະເລີຍ. ມາເລື່ອງ ຖ້າຈະເປັນຈັກອັນນີ້ ເຂົາແປງເທົ່າໃດນີ້ ຢູ່ນີ້? ຖ້າສົມມຸດວ່າຍົກຈັກເລີຍນີ້. ໂອ້ ບໍ່ແມ່ນຊ່າງບໍ່ນີ້? ບໍ່ແມ່ນ. ຊ່າງກໍຈະແມ່ນອັນນັ້ນ ມີຜູ້ໜຶ່ງເນາະ ນ້ອງເນາະ ເປັນຜູ້ຊ່າງເນາະ. ນີ້ກໍຈະເປັນຮ້ານແປງລົດໃນຊົນນະບົດໄດ໋. ເປັນລານ. ນີ້ກໍເປັນລານ. ຖ້າເຂົາເຈົ້າຍົກອັນຈັກອັນນີ້ ຈັກລົດອັນນີ້ນະທຸກຄົນ ນີ້ກໍປະມານ 2 ລ້ານປາຍໄດ໋. ເຂົາເຈົ້າຍົກໄດ້ ແປງ ສາມາດແປງໄດ້ ຈັກທຸກລຸ້ນໄດ໋ທຸກຄົນ. ແຕ່ນີ້ໄປຫາຫວຽດນາມນີ້ຈັກກິໂລແມັດບໍ່? ແຕ່ນີ້ໄປຫາຫວຽດນາມ ໃຊ້ກິໂລກັນ? 3 ກິໂລ. ໂອ້ໂຫ ຮອດດ່ານບໍ່? ຮອດຊາຍແດນ. ໂອ້ ໂອ້ ເອົາ ນີ້ມາເຮົາເອີຍກະເຈະນຳດອກເອີຍ ໃຫ້ຫຼັງ ເອົານັ່ງກັນນະ. ໂອ້ ໄກອີ່ຫຼີເນາະ ໄປຫາກິນນີ້ສະດວກສະບາຍ. ຄືແບບວ່າເຮົາເປັນຄົນຂີ້ຢ້ານນີ້ ເຮົາຈະບໍ່ຢ້ານຄືກັນໃດ໋. ອັນນັ້ນນະ ພູຜາປ່າດົງນີ້ ຈະໃກ້ໆແບບນີ້ແຫຼະທຸກຄົນ. ສ່ວນຫຼາຍນີ້ກາງຄືນເຮົາຈະໄດ້ ຍາມຕອນເຢັນແບບນີ້ ເຮົາຈະໄດ້ຍິນສຽງກະຮອກ ສຽງກະແຕຮ້ອງໃສ່ຕາມພູຜາປ່າດົງນີ້ແຫຼະທຸກຄົນ. ປ່າສະຫງວນ. ປ່າສະຫງວນບໍ່? ໂອ້ ເອີ ມາສະຫງວນດອກ ກະສະຫງວນນຳໜ້າ ເອົາລອງໃຫ້ແຫຼະ ກະແດນຕັງລະງາເຈະລະມາສະຫງວນເນຍ. ເຈະລະມາສະຫງວນມາບ້ານໄອ້ເກວເລະເນົາກະຈາເລີຍ. ໂອ້ ເອົາ ສະຫງວນທັງອັນ ທັງຕົ້ນໄມ້ໃບຫຍ້າຫຍັງຕ່າງໆ ແລະ ທັງສັດຢູ່ໃນນີ້ນະ. ໂອ້ ໂອ້ ໂອເຄແຫຼະ ເຮົາຈະໄດ້ຍິນສຽງ ເຮົາຈະໄດ້ຍິນສຽງທຳມະຊາດນະ ເວລາກາງຄືນ ຫຼືວ່າເວລາຕອນເຢັນນະທຸກຄົນ. ໂອ້ ກັບແຕ່ເຮັດວຽກນະທຸກຄົນ. ເປັນລະເຈົ້າ? ໂອ້ ຢອມມາອຽນໂຈແຕ່ໄປໄດ້? ໂອ້ ຕາບໍ່ຕາປົງອະ? ບໍ່ຕາປົງ. ນີ້ກະສຳລັບອັນລ້ຽງຫຼານນີ້ຈະຊຸດຂອງພວກຜູ້ເຖົ້າໄດ໋. ຖ້າຜູ້ໃດມີລູກນະ ມີລູກໃພ້ ແລະ ຖ້າໄດ້ຫຼານນີ້ ຖ້າ ຖ້າໄດ້ຫຼານຈະແມ່ນຜູ້ທີ່ຮັບຜິດຊອບກໍຈະເປັນແມ່ ຫຼືວ່າພໍ່ນະ ພໍ່ແມ່ແຫຼະເປັນຜູ້ຮັບຜິດຊອບລ້ຽງນະ. ແຕ່ວ່າມີບາງຄົນກະອັນນັ້ນ ລ້ຽງເອງກໍມີນະທຸກຄົນ. ໂອ້ໂຫ ເຮີ້ຍ ເຮົາສາມາດເຂົ້າໄປໃຊ້ຊີວິດໃນປ່າໄດ້ ແຖວໃກ້ໆນີ້ແຫຼະທຸກຄົນ. ນີ້ ປາໂທ້ ບັນຍາກາດເກມມ່ວນອີ່ຫຼີໃດ໋. ບາງເທື່ອອາດຈະເປັນປ່າຊ້າຂອງຊາວບ້ານໃດ໋ແຖວນີ້ນະ. ນີ້ ຝາກໄວ້ນັ້ນ ອັນໃກ້ໆນີ້ກໍຈະເປັນຂອບເຂດຫວຽດນາມແຫຼະທຸກຄົນ. ໂອ້ ເມື່ອວານນີ້ອັນນ້ຳນີ້ສະດວກສະບາຍເລີຍ ທຸກຄອບຄົວເລີຍນະ ນ້ຳນີ້. ຕຳເຂົ້າ Ih, ma, ih, no, ih, prah, ih, aso. Ih, prah, ih, aso. Mo, lima, ih, no. Lima, ih, khang, ih, ko, no. Mo, tu pal, lo, mo, lang, ih, prah, ih, aso, ih. Ih, rakau. Khan pênh, pênh no lima ih no. Khan pênh ກະສອບ no lima. Wan long. Khan pênh ba no ກະສອບ long. Khan khan tông vi ngai ih prah mê lei. Manu masak le. Ban suan aja. Ô, cho ta bi dai. ໃສ່ຫຍັງ ເຢັນກະພານີ້ ໂອ້ຍ ໂອ້ ມັນເປັນຫຍັງເນາະ. ອັນນີ້ຈະເປັນໂຮງສີໃນຊົນນະບົດນະ ໂຮງສີຂະໜາດນ້ອຍທຸກຄົນ. ເວລາເຂົາເຈົ້າອັນຕຳເຂົ້ານີ້ ຫຼືວ່າສີເຂົ້ານີ້ ກໍຈະເອົາເປັນເຂົ້ານະ. ຖ້າສົມມຸດວ່າເຕັມກະສອບນະ ເຂົາເຈົ້າຈະເອົາຫ້າປ່ອງໄດ໋ ຫ້າປ່ອງ ຫຼືວ່າສີ່ປ່ອງ ບາງຄອບຄົວ ບາງຄົນທີ່ເຂົາ ທີ່ຄິດວ່າອີ່ຕົນສົງສານນະ. ໂອ້ Iam keh, iam liar weh an keh. Io bo, hai na luh bo. Man suan. Aman ta. Anyu ui. Asar ui. Ô. ຜູ້ສາວບໍ່ ຫຼືຜູ້ສາວບໍ່? ໂອ້ ງາມເນາະ ຄືຄົນຫວຽດ. ໂອ້ ກະຈ້າ ກະຈ້າ. ໃນໝູ່ບ້ານນີ້ເຂົາເຈົ້າບໍ່ສາມາດທີ່ຈະອັນນັ້ນ ຕັ້ງບ່ອນເຂົາໄວ້ຟືນຕ່າງຫາກນະ ເພາະວ່າເບິ່ງອັນຄອບຄົວຂອງເຂົາເຈົ້າຈະຕິດໆກັນເລີຍນະທຸກຄົນ. ຖ້າສົມມຸດວ່າເຮົາຕັ້ງພື້ນທີ່ຕ່າງຫາກນີ້ ອາດຈະອັນກິນເນື້ອທີ່ຂອງຊາວບ້ານເຂົາ ກໍເລີຍເຂົາເຈົ້າເອົາໄວ້ຟືນນີ້ ເຂົາເຈົ້າເອົາໄວ້ຕາມຕາລາງເຮືອນເດ້. ຟືນຂອງເຂົາເຈົ້ານີ້ ສ່ວນຫຼາຍເຂົາເຈົ້າກໍໃຊ້ຟືນນະ ຟືນຄືກັນ. ເຂົາເຈົ້າຈະບໍ່ໄດ້ໃຊ້ຖ່ານນະທຸກຄົນ. ນີ້ ໃນເຂດນີ້ນະ ມັນຄ້າຍໆກັບເຂດບ້ານເຮົາ. ໂອ້ ແຕ່ວ່າເຂົາເຈົ້າກໍເປັນຊົນນະບົດທີ່ຮັ່ງມີແດ່ນະທຸກຄົນ ເພາະວ່າຕິດຊາຍແດນເດ້. ໂອ້. ໂລເທົ່າໃດລະ ຂາຍປາດຸກນີ້? ໂລ 40. ໂລ 40. ໂອ້ 40 ເງິນດົງບໍ່? ເງິນດົງບໍ່? ເງິນດົງ. ເງິນກີບເດ້? ເງິນກີບກໍ 40. ໂອ້ ສ່ຳກັນເນາະ. ສ່ຳກັນ. ແລກປ່ຽນສ່ຳກັນເລີຍ. ແລກປ່ຽນສ່ຳກັນເລີຍ. ໂອ້ ແຕ່ສົມມຸດວ່າເຂົາຈ່າຍເງິນກີບກັບເງິນດົງ ໂຕໃດເອົາ ແບບວ່າເຮົາມັກທີ່ສຸດ? ບໍ່ ເອົາເງິນດົງ. ເອົາເງິນດົງ. ໂອ້. ຄັນເມືອຢູ່ເມືອງກໍເອົາເງິນກີບ. ບາດຊິເອົາເງິນດົງໄປປ່ຽນແລກຢູ່ຫວຽດນາມ. ໂອ້ ຖ້າໄດ້ເງິນດົງຫັ້ນໄປຊື້ຢູ່ຫວຽດນາມ. ຢູ່ຫວຽດນາມ. ຖ້າສົມມຸດວ່າເຮົາມີເງິນກີບໄປຊື້ຢູ່ຫວຽດນາມນີ້ ເຂົາເຈົ້າເອົາບໍ່? ເຂົາເຈົ້າເອົາ. ເຂົາເຈົ້າຕ້ອງແລກ. ເທົ່າກັນເລີຍ ເທົ່າກັນເລີຍ. 1000 ຕໍ່ 1000. ໂອ້ ແນວນັ້ນເນາະ. ໂອ້ ເອົາ ໂອ້ ສຳພໍໄດ໋ນີ້. ຖ້າສົມມຸດວ່າເຮົາເອົາມີ 40 ເງິນກີບກັບ 40 ເງິນດົງນີ້ ຖ້າເຮົາໃຫ້ເຂົາເຈົ້າເລືອກນີ້ ເຂົາເຈົ້າເລືອກເອົາເງິນດົງໄດ໋ທຸກຄົນ. ເພາະວ່າສ່ວນຫຼາຍເຂົາເຈົ້າມັກໄປຊື້ເຄື່ອງຢູ່ຫວຽດເນາະ. ແມ່ນ. ໂອ້ ອັນນີ້ກໍຈະເປັນເຄື່ອງມາຈາກຫວຽດໝົດບໍ່? ຈາກຫວຽດໝົດ. ໂອ້ໂຫ ນ້ຳມັນນີ້ລິດເທົ່າໃດຂາຍນີ້? ນ້ຳມັນນີ້ 30. 30 ພັນບໍ່? ໂອ້ ຈະເປັນນ້ຳມັນຂຽວເນາະ. ແມ່ນ ນ້ຳມັນ. ຖ້າຢູ່ເມືອງນີ້ຈະເປັນນ້ຳມັນແດງ. ແດງ ແມ່ນ. ອັນນີ້ຈະເປັນນ້ຳມັນຂຽວເດ້. ອັນນີ້ກໍຈະເປັນນ້ຳມັນທີ່ປະເທດຫວຽດນາມນະທຸກຄົນ. ເຂົາເຈົ້າໃສ່ນ້ຳມັນຂຽວກັບນ້ຳມັນເຫຼືອງເນາະ. ແມ່ນ. ແຕ່ວ່າຢູ່ບ້ານເຮົານີ້ ເຮົາຈະໃຊ້ຈະເປັນນ້ຳມັນແດງນະທຸກຄົນ. ໂອ້ ນີ້ ໂອ້ ນີ້ຈະເປັນເຄື່ອງມາຈາກຫວຽດນາມໝົດເລີຍນີ້. ເທົ່າໃດລະນີ້ຂາຍ? 70. 70 ໂອ້ ເຂົາໃຈຮູ້ຈັກເຂົາ ເຂົາເລືອກມາເອງ. ໂອ້ ນີ້ບໍ່? ເຂົາຕັດຫຍ້າ. ໂອ້ ໂອ້ ອັນນີ້ໄດ໋ ອັນນີ້ຈະເປັນຮ້ານໃນຊົນນະບົດ ສ່ວນຫຼາຍນີ້ຈະມີເຄື່ອງຈາກຫວຽດນາມ ເຂົາເຈົ້າເອົານະ. ຖ້າເຂົາເຈົ້າມີເວລາຂຶ້ນໄປທີ່ເມືອງສະໝວຍນີ້ ເຂົາເຈົ້າເອົາເລັກໆນ້ອຍໆນະທຸກຄົນ. ແທ້ຈິງທຸກຢ່າງກໍເອົາມາຈາກປະເທດຫວຽດນາມໝົດນະ. ໄດ້ກຳໄລມື້ໜຶ່ງເທົ່າໃດ? ປະມານ 2-3 ແສນ. ມື້ໜຶ່ງ ຕໍ່ມື້ເນາະ. ຄັນມື້ຫຼາຍໆກໍ 4-5 ແສນ. ໂອ້ ແນວນັ້ນເນາະ. ໂອ້ ກໍພໍແລ້ວ. ຍາມນີ້ເຂົາ ຄັນຍາມເຂົາລຸກມັນຕົ້ນນີ້ກໍໄດ້ 4-5 ແສນ. ຄັນຍາມເຂົາລຸກຕົ້ນກໍປະມານ 2-3 ແສນ ຕໍ່ມື້ເນາະ. ກຳໄລເດ້. ໂອ້ ຮ້ານນີ້ຢູ່ໝູ່ບ້ານນີ້ຫຼາຍອີ່ຫຼີເນາະ. ຈັກຮ້ານ? ຫ້າຮ້ານ. ຫ້າຮ້ານ ກໍຈະມີຮ້ານຂາຍເຄື່ອງຫ້າຮ້ານເນາະ. ໂອ້ ໂອ້ ມີຮ້ານເຂົາແປງລົດຈັກແດ່. ໂອ້ ເນາະ. ໂອ້ ອັນນີ້ຈະເປັນເຜົ່າຫຍັງຢູ່ນີ້? ເຜົ່າຫຍັງຢູ່ນີ້? ເຜົ່າລາວເທິງ. ເຜົ່າລາວເທິງ. ແມ່ນ. ເປັນພາສາແບບວ່າ ບຣູ ບຣູກະໄນເນາະ. ບຣູກະໄນ. ຄືຊິຮູ້ພາສາຫວຽດນາມຫຼາຍເນາະ. ນຸ່ງເຄື່ອງຊຸດຫວຽດນາມໝົດ. ໂອ້ ສະໄຕຫວຽດນາມໝົດ. ແຕ່ວ່າ ພາສາລາວກໍຢູ່ປະເທດລາວ ພາສາລາວກໍບໍ່ເຂົ້າໃຈ. ໂອ້ ມີແຕ່ພາສາຫວຽດນາມ ເພາະວ່າໃກ້ຊາຍແດນ. ສ່ວນຫຼາຍຜູ້ຄູອາຈານກໍເຂົ້າໃຈ. ແບບປະຊາຊົນແບບເຮົານີ້ກໍເດັກນ້ອຍສ່ຳນັ້ນກໍບໍ່ເຂົ້າໃຈພາສາລາວ. ເຂົ້າໃຈແຕ່ພາສາຫວຽດນາມ. ຖ້າເປີເຊັນນີ້ພາສາຫວຽດນາມຫຼາຍກວ່າເນາະ. ເອົາ ນີ້ໄດ໋ ຄົນໃນໝູ່ບ້ານນີ້ນະ ພາສາຫວຽດນາມກັບພາສາລາວນີ້ ເຂົາເຈົ້າເຂົ້າໃຈພາສາຫວຽດນາມຫຼາຍກວ່າພາສາລາວໄດ໋. ຖ້າວ່າເປັນຜູ້ທີ່ເປັນພະນັກງານ ບໍ່ວ່າຄູອາຈານອີ່ຫຍັງຕ່າງໆ ເຂົາເຈົ້າກໍຈະຮູ້ພາສາລາວນະ ເພາະວ່າເຂົາມີເວລາທີ່ຈະໄປຮຽນພາສານະທຸກຄົນ. ສາເຫດທີ່ເຂົາເຈົ້າບໍ່ຮູ້ ເພາະວ່າໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ຕິດຊາຍແດນຫວຽດນາມ ແລະ ເຂົາເຈົ້າໄປຫຼິ້ນໄປທ່ຽວກໍມັກຈະອອກໄປທີ່ປະເທດຫວຽດນາມນະທຸກຄົນ. ກໍເລີຍເຂົາເຈົ້າຈະບໍ່ຮູ້ພາສາລາວນະ. ເຖິງແມ່ນວ່າປະຊາຊົນລາວແຕ່ບໍ່ຮູ້ພາສາລາວ ເພາະຍ້ອນສາເຫດແບບນີ້ນະ. ບໍ່ແມ່ນວ່າເຂົາເຈົ້າບໍ່ຢາກຮຽນພາສາລາວ ແຕ່ເນື່ອງຈາກວ່າບໍ່ມີເວລາຈະຂຶ້ນໄປ ເພາະວ່າແຕ່ນີ້ໄປຫາຫວຽດນາມນີ້ກໍປະມານ 4 ຫຼັກ ແຕ່ວ່າແຕ່ນີ້ໄປຫາເມືອງສະໝວຍນະ ກະປະມານ 30 ປາຍຫຼັກນະທຸກຄົນ ເຖິງຈະຮອດເມືອງນະ. ໂອ້ໂຫ ສາເຫດກໍເປັນແບບນີ້ແຫຼະທຸກຄົນເອີຍ. ເອົາ ສຳລັບຄລິບນີ້ກໍຈະເປັນຄລິບໝູ່ບ້ານອາຊອກນະທຸກຄົນ. ຈະເປັນໝູ່ບ້ານທີ່ເຜົ່າບຣູກະໄນນະ ກະບາງຄຳເຮົາຈະເຂົ້າໃຈກັນ ແຕ່ວ່າບາງຄຳເຮົາຈະບໍ່ເຂົ້າໃຈນະ. ໝູ່ບ້ານໃນນີ້ກໍເຂົາເຈົ້າຂຶ້ນກັບເມືອງສະໝວຍ ແຂວງສາລະວັນນະ ແຕ່ວ່າເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມນະ ແລະ ໃນການດຳເນີນຊີວິດຂອງເຂົາເຈົ້າໃນໝູ່ບ້ານນີ້ ກະປະເພນີຫຍັງຕ່າງໆ ກະບາງຄອບຄົວກະເຂົາເຈົ້າລຽນແບບປະເພນີຫວຽດນາມນະ ແຕ່ວ່າບາງຄອບຄົວເຂົາເຈົ້າຈະເປັນປະເພນີແບບດັ້ງເດີມນະ ແຕ່ວ່າເປັນເຜົ່າບຣູກະໄນ ແລະ ປະເພນີຂອງເຂົາເຈົ້າກໍຈະເປັນປະເພນີເຊື່ອຖືຜີນະ. ກະສ່ວນຫຼາຍເຂົາເຈົ້າມັກໄປຫາໝໍດູໝໍເດົາເວລາເຈັບໄຂ້ໄດ້ປ່ວຍໄດ໋. ອັນນີ້ກໍຈະເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມນະທຸກຄົນ. ເອົາ ສຳລັບຄລິບນີ້ເຮົາຢາກຝາກໃຫ້ພີ່ນ້ອງກໍສ່ຳນີ້ແຫຼະ. ເປັນຄລິບບັນຍາກາດປະມານ 4 ໂມງແຫຼະທຸກຄົນ. ດຽວນີ້ເຮົາກໍຢາກກັບນະ ມີແຕ່ວ່າຝາກໃຫ້ພີ່ນ້ອງກໍໄວ້ເຈີ EP ຕໍ່ໄປນະ ເຮົາມີໂອກາດນະ. ໂອເຄ ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປເດີ ບາຍບາຍ.